ສະບາຍດີ, ມື້ນີ້ຊິມາເລົ່ານິທານສູ່ຟັງເລື່ອງການຜະຈົນໄພຂອງເຕົ່ານ້ອຍ ແລະ ໝູປ່າຂອງລາວ. ແຕ່ກີ້ແຕ່ກ່ອນ ຢູ່ໃນປ່າສີຂຽວໃຫຍ່ ມີເຕົ່ານ້ອຍໂຕໜຶ່ງຊື່ວ່າເຕົ່າທອງ ອາໄສຢູ່ກັບຄອບຄົວຂອງລາວທີ່ຮັກແພງກັນຫຼາຍ. ເຕົ່າທອງເປັນເຕົ່າທີ່ມີຄວາມຝັນຢາກອອກໄປເຫັນໂລກກວ້າງ ແລະ ມີຄວາມຝັນຢາກມີໝູ່ຄູ່ຫຼາຍ. ມື້ໜຶ່ງ ເຕົ່າທອງຕັດສິນໃຈບອກກັບພໍ່ແມ່ຂອງລາວວ່າ, ພໍ່ແມ່ເອີຍ, ລູກຢາກຈະອອກໄປທ່ອງທ່ຽວເພື່ອຫາປະສົບການ ແລະ ໄປຜະຈົນໄພຢູ່ພາຍນອກ. ພໍ່ຂອງລາວກະເລີຍເວົ້າວ່າ, ຖ້າລູກມີຈຸດປະສົງຢາກໄປແທ້ ພໍ່ກະຊິບໍ່ຫ້າມລູກດອກ, ແຕ່ຢາກໃຫ້ລູກຈົ່ງລະມັດລະວັງ ເພາະໂລກພາຍນອກແມ່ນມີຄວາມອັນຕະລາຍຫຼາຍຢ່າງທີ່ເຮົາບໍ່ເຄີຍພົບເຫັນ. ເຕົ່າທອງກະໄດ້ຮັບປາກກັບພໍ່ລາວຕາມທີ່ພໍ່ໄດ້ກ່າວເຕືອນ ແລະ ກຽມໂຕອອກເດີນທາງ. ເຊົ້າມື້ຕໍ່ມາ ຫຼັງຈາກສັ່ງລາພໍ່ແມ່ ເຕົ່າທອງກໍໄດ້ອອກເດີນທາງ. ລາວໄດ້ຍ່າງເລາະໄປຕາມແຄມຫ້ວຍນ້ຳໄປເລື້ອຍ. ລາວໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ລາວບໍ່ເຄີຍໄດ້ພົບພໍ້, ບໍ່ວ່າຈະເປັນໂຕກວາງໃຫຍ່ທີ່ມາແວ່ກິນນ້ຳຢູ່ແຄມຫ້ວຍ, ໄດ້ເຫັນໂຕຊ້າງປ່າໃຫຍ່, ດອກໄມ້ພືດພັນນາຊະນິດ. ລາວຮູ້ສຶກດີໃຈ ແລະ ມ່ວນຊື່ນຫຼາຍ. ແຕ່ໄປຕໍ່ອີກໜ້ອຍໜຶ່ງ ມີໂງ່ນຫີນໃຫຍ່ໃກ້ກັບບັງເລິກ. ລາວກະໄດ້ມາພໍ້ກັບໂຕແຂ້ໃຫຍ່ຊື່ຈັນດາ. ຈັນດາເປັນແຂ້ທີ່ໃຫຍ່ທີ່ສຸດ, ເປັນແຂ້ທີ່ນິໄສບໍ່ດີ, ມັກອອກອາລະວາດກິນສັດຊະນິດອື່ນທີ່ອາໄສຢູ່ໃກ້ກັບບັງຂອງຕົນ. ເມື່ອຈັນດາໄດ້ເຫັນເຕົ່າທອງທີ່ກຳລັງຍ່າງມາຊ້າ, ລາວກະລອຍໄປຕັດໜ້າ ແລະ ເວົ້າຂຶ້ນວ່າ, ເຈົ້າຊິໄປໃສເຕົ່ານ້ອຍ? ບໍ່ມີໃຜບອກເຈົ້າບໍວ່າບໍລິເວນນີ້ແມ່ນເປັນເຂດດິນຂ້ອຍ? ຈັ່ງໃດເມື່ອເຈົ້າມາຮອດບ່ອນນີ້ແລ້ວກະມາເປັນອາຫານຂ້ອຍຊະດີ. ຈັນດາເວົ້າພ້ອມຫົວອອກມາສຽງດັງວ່າ, 555 ຢູ່ດີກະມີອາຫານມາໃຫ້ກິນຮອດບ່ອນນອນ. ເຕົ່າທອງເມື່ອເຫັນແບບນັ້ນກໍຕົກໃຈ ແລະ ຢ້ານກົວແຮງຈົນບໍ່ຮູ້ຈະເຮັດແນວໃດ. ລາວໄດ້ແຕ່ເວົ້າວ່າ, ທ່ານພະຍາແຂ້ເອີຍ, ຂ້ອຍໄດ້ອອກມາເພື່ອຜະຈົນໄພ, ບໍ່ໄດ້ຕັ້ງໃຈມາລົບກວນເຈົ້າແຕ່ຢ່າງໃດ. ໄດ້ໂປດຢ່າກິນ ຫຼື ທຳຮ້າຍຂ້ອຍເລີຍ. ຈັນດາຈຶ່ງເວົ້າວ່າ, ຂ້ອຍຄົງຊິເຮັດຕາມເຈົ້າຂໍຮ້ອງບໍ່ໄດ້ດອກ, ເພາະຂ້ອຍບໍ່ໄດ້ກິນຫຍັງມາຫຼາຍມື້ ແລະ ຫິວແຮງ. ເມື່ອໄດ້ຍິນແບບນັ້ນ, ເຕົ່າທອງຈຶ່ງໂພ້ລອຍນ້ຳໜີເພື່ອໃຫ້ຫຼຸດພົ້ນອອກຈາກອັນຕະລາຍ. ແຕ່ແຂ້ຈັນດາກໍລອຍນ້ຳພ້ອມເວົ້າວ່າ, ເຈົ້າຊິໜີໄປໃສ? ຈັ່ງໃດກະບໍ່ລອດປາກຂ້ອຍດອກ. ໃນຂະນະທີ່ເຕົ່າທອງລອຍນ້ຳໜີດ້ວຍຄວາມສິ້ນຫວັງ, ທັນໃດນັ້ນກະມີປານ້ອຍໂຕໜຶ່ງຊື່ຟ້າ ໄດ້ລອຍມາໃກ້ໆ ແລະ ເວົ້າກັບເຕົ່າທອງວ່າ, ມາທາງນີ້, ຂ້ອຍຈະພາເຈົ້າໜີ. ປານ້ອຍໄດ້ພາເຕົ່າທອງລອຍເຂົ້າໄປໃນໂກນໄມ້ອັນໜຶ່ງ, ໂດຍທີ່ໂກນໄມ້ດັ່ງກ່າວເປັນຮູນ້ອຍ ແລະ ເຮັດໃຫ້ແຂ້ຈັນດາບໍ່ສາມາດເຂົ້າໄປນໍໄດ້. ເມື່ອເຫັນແບບນັ້ນ, ແຂ້ຈັນດາຈຶ່ງຮ້າຍ ແລະ ອາລົມເສຍລອຍກັບໄປທີ່ວັງຂອງໂຕເອງຄືນ. ຫຼັງຈາກປອດໄພແລ້ວ, ປານ້ອຍຈຶ່ງຖາມເຕົ່າທອງວ່າ, ເຈົ້າໄປເຮັດຫຍັງຢູ່ຫັ້ນ? ບໍ່ຮູ້ບໍວ່າບ່ອນນັ້ນແມ່ນເປັນວັງຂອງແຂ້ໃຫຍ່, ບໍ່ມີໃຜກ້າເຂົ້າໄປໃກ້ເຂດນັ້ນ. ເຕົ່າທອງຈຶ່ງຕອບວ່າ, ເຮົາລອຍມາແຕ່ຫ້ວຍນ້ຳທາງໃຕ້ພຸ້ນ, ເຮົາອອກມາທ່ອງທ່ຽວຜະຈົນໄພຜູ້ດຽວ. ເຮົາບໍ່ຮູ້ວ່າເຂດນັ້ນແມ່ນບ້ານຂອງແຂ້ຍັກ. ຈັ່ງໃດກະຂອບໃຈເຈົ້າຫຼາຍເດີທີ່ມາຊ່ວຍຂ້ອຍໄວ້. ຖ້າບໍ່ມີເຈົ້າ, ຂ້ອຍຄົງຈະບໍ່ລອດແນ່ນອນ. ເມື່ອປານ້ອຍຮູ້ແບບນັ້ນກະເລີຍຊວນເຕົ່າທອງໄປຜະຈົນໄພໃຕ້ນ້ຳເລິກນຳກັນ ເພື່ອຊອກຫາສົມບັດທີ່ຖືກເຊື່ອງໄວ້ໃຕ້ນ້ຳເລິກ. ເຕົ່າທອງຮູ້ສຶກຕື່ນເຕັ້ນຫຼາຍ ແລະ ເວົ້າກັບປານ້ອຍວ່າ, ຂ້ອຍຢາກໄປນຳເຈົ້າ, ແຕ່ຂ້ອຍຮູ້ສຶກຢ້ານ ເພາະຂ້ອຍບໍ່ເຄີຍລອຍນ້ຳເລິກມາກ່ອນ. ປານ້ອຍຈຶ່ງເວົ້າວ່າ, ບໍ່ຍາກ, ດຽວຂ້ອຍຈະສອນເຈົ້າລອຍນ້ຳເອງ ແລະ ເວົ້າວ່າ, ເພື່ອນຈະຊ່ວຍເພື່ອນສະເໝີ. ຫຼັງຈາກສອນເຕົ່າທອງລອຍນ້ຳແລ້ວ, ພວກເຂົາເຈົ້າໄດ້ເລີ່ມຕົ້ນການຜະຈົນໄພ ລອຍຜ່ານປະກາລັງທີ່ມີສີສັນງົດງາມຫຼາກຫຼາຍຊະນິດ. ເຕົ່າທອງໄດ້ພົບກັບປາທີ່ມີຫຼາຍສີສັນ ແລະ ໃຫຍ່ນ້ອຍແຕກຕ່າງກັນ ແລະ ໄດ້ພົບກັບສັດທະເລທີ່ໜ້າຮັກຫຼາຍປະເພດລອຍວົນໄປມາໃນທະເລ ແລະ ເລິກລົງໄປ ພວກເຂົາເຈົ້າໄດ້ພົບເຫັນກ່ອງສົມບັດທີ່ເຊື່ອງຊ້ອນໄວ້ຢູ່ໃຕ້ກ້ອນຫີນໃຫຍ່. ກ່ອງສົມບັດນັ້ນເຕັມໄປດ້ວຍໄຂ່ມຸກທີ່ງົດງາມ, ປານ້ອຍ ແລະ ເຕົ່າທອງກໍໄດ້ເອົາສົມບັດທີ່ໄດ້ມາແບ່ງກັນ ແລະ ໃນການຜະຈົນໄພຄັ້ງນີ້ໄດ້ສອນໃຫ້ເຕົ່າທອງ ແລະ ປານ້ອຍຮູ້ວ່າ ສົມບັດທີ່ແທ້ຈິງແມ່ນມິດຕະພາບ ແລະ ການຊ່ວຍເຫຼືອເຊິ່ງກັນ ແລະ ກັນຂອງພວກເຂົາທັງສອງ. ຫຼັງຈາກເຕົ່າທອງ ແລະ ປານ້ອຍໄດ້ແບ່ງປັນສົມບັດໃຫ້ກັນແລ້ວ, ເຂົາເຈົ້າໄດ້ຕັດສິນໃຈສືບຕໍ່ເດີນທາງໄປຜະຈົນໄພບ່ອນໃໝ່ ເຊິ່ງຢູ່ໃນທະເລອັນກວ້າງໃຫຍ່ທີ່ມີຄົບທຸກສັບພະສິ່ງ. ການເດີນທາງຄັ້ງໃໝ່ຂອງພວກເຂົາທັງສອງໄດ້ເລີ່ມຂຶ້ນ ແລະ ເມື່ອຮອດໄລຍະໜຶ່ງ ໃນຂະນະທີ່ພວກເຂົາລອຍຜ່ານໂງ່ນຫີນ ກໍປາກົດມີປາສະຫຼາມໂຕໃຫຍ່ໂຕໜຶ່ງລອຍຜ່ານມາ. ດ້ວຍຄວາມທີ່ເຕົ່າທອງເຫັນສະຫຼາມກ່ອນ, ລາວຈຶ່ງຮ້ອງໃສ່ປານ້ອຍວ່າ, ປານ້ອຍ ຟ້າວມາລີ້ຢູ່ໂງ່ນຫີນນີ້ກ່ອນ, ປາສະຫຼາມຍັກກຳລັງລອຍມາ. ເມື່ອປານ້ອຍໄດ້ຍິນແບບນັ້ນກໍຟ້າວລອຍໄປຊົນຢູ່ຫຼືບຫີນນຳເຕົ່າທອງ. ຫຼັງຈາກປາສະຫຼາຍລອຍຜ່ານໄປ, ເຂົາເຈົ້າທັງສອງຈຶ່ງລອຍໄປຕໍ່. ພໍລອຍໄປຕໍ່ເລື້ອຍ, ທັງສອງກໍໄດ້ຊື່ນຊົມບັນຍາກາດພາຍໃຕ້ທະເລເລິກ ທີ່ປະກອບໄປດ້ວຍສັດນ້ຳນາພັນ ແລະ ປາກະລັງຫຼາກຫຼາຍສີ ແລະ ຫຼາຍຮູບຊົງ. ໃນຂະນະທີ່ທັງສອງກຳລັງເພີດເພີນກັບການເບິ່ງປາກະລັງທີ່ສວຍສົດງົດງາມຢູ່ນັ້ນ, ພວກເຂົາກໍຕ້ອງຕົກໃຈເມື່ອພົບກັບປາໝຶກຍັກໂຕໃຫຍ່ທີ່ມີຊື່ວ່າ ປາໝຶກດຳ ມີລັກສະນະສີດຳເປັນຕາຢ້ານ. ທັງສອງກຽມທີ່ຈະລອຍໜີຢ່າງໄວ ເພາະຄິດວ່າປາໝຶກດຳໃຫຍ່ຈະເຮັດອັນຕະລາຍໃຫ້ເຂົາເຈົ້າ, ແຕ່ທຸກຢ່າງກັບກົງກັນຂ້າມກັບສິ່ງທີ່ພວກເຂົາຄິດ, ເພາະປາໝຶກຍັກໃຫຍ່ໂຕນີ້ມັນມີຫົວໃຈທີ່ອ່ອນໂຍນ ແລະ ເປັນມິດ. ເພາະມັນບໍ່ມີເຈດຕະນາທີ່ຈະທຳຮ້າຍທັງສອງແຕ່ຢ່າງໃດ. ກົງກັນຂ້າມ, ມັນກໍເຂົ້າມາຖາມດ້ວຍຄວາມຫ່ວງໃຍວ່າ, ພວກເຈົ້າທັງສອງກຳລັງຊິໄປໃສ? ທັງສອງກໍຕອບວ່າ, ພວກເຮົາທັງສອງກຳລັງລອຍໄປຜະຈົນໄພໄປເລື້ອຍ ເພື່ອ